ສະບາຍດີຈ້າພີ່ນ້ອງ ສະຫວັດດີຈ້າ ປໍ ຂອບ ມາກິນເຂົ້າແລງນຳກັນ ແກງເຫັດປວກຍົວໆ. ທີ່ຈິງມີໂຕະນັ່ງກິນເຂົ້າຢູ່ເດ້ ແຕ່ວ່ານັ່ງແບບນີ້ສະໃຈກວ່າຈ້າ. ແກງເຫັດປວກຖົງໜຶ່ງ ເຫັດປວກທີ່ເຮົາໜຶ້ງໄວ້ພີ່ນ້ອງ ເຫັດປວກທີ່ເຮົາໃສ່ຕູ້ເຢັນໄວ້. ແຊບຄືເກົ່າຈ້າ ມາເດີ. ນາງໄປກົກກິນບໍ່ບະ ໄປກົກກິນເຂົ້າເຈົ້າດຸຫັ້ນນະ ນາງກິນເຂົ້າໜຽວທີ ຢາກແຂງເຂົ້າ ຕ້ອງເອົານ້ຳລອງລົງ. ວານເຮັດປາລາບພິກກິນແຊບໆ ຜູ້ດຽວກິນເບິດສີ່ໂຕ. ປານະ ຖ້າຫາກວ່າເຮົາຄົວແບບວ່າ ຄົວທຳຄວາມສະອາດດີໆ ແລ້ວເຮົາກໍມາຟຣີດໄວ້ນະ ເອົາອອກມາເຮັດກິນກໍສົດຄືເກົ່າພີ່ນ້ອງ ແຊບຄືເກົ່າ. ປີນີ້ປາຍັງບໍ່ຂຶ້ນນະ. ຊ່ວງປີໃໝ່ເດີ ປາຊິຂຶ້ນ ຈະໄດ້ໄປປາຊິບໍ່ຫຼາຍ ຫຼາຍຄືປີກ່ອນ ຈະມີບ່ອນໄວ້. ເວລາກິນເຂົ້າເຈົ້ານະພີ່ນ້ອງ ກິນໄດ້ເທື່ອລະຈານ ສອງຈານ ສາມຈານ ບໍ່ກິນເຂົ້າໜຽວ ພັດກິນໜ້ອຍດຽວກໍອີ່ມ. ໄຟຢູ່ເຮືອນຄົວກໍຂາດ. ຂາດກໍຕ້ອງສ້ອມເອງນະຄັບ. ປັນຄົນທີ່ກິນເຂົ້າໄວ ຍາມສອງສາມຄຳລະກືນນັ້ນນະ ອ້ວນຍາກ ເຂົາເຈົ້າວ່າ. ບາງຄົນຫຍ້ຳເຂົ້າດົນ ຫຍ້ຳລະອຽດ ອ້ວນ ວ່າລະບົບຍ່ອຍອາຫານມັນດີເນາະ. ຂ້າງນອກກໍອາກາດດີໆ ລົມ ສຽງລົມມາ ສຽງວູໆ. ເຂົ້າໜຽວເນາະ ກິນໄດ້ບໍ່ຫຼາຍພີ່ນ້ອງ ກິນຈະໆ ກິນເຂົ້າເຈົ້າກິນໄດ້ຫຼາຍ. ເຂົ້າມາທັກທາຍສ່ຳນີ້ເດີພີ່ນ້ອງ. ນາງເປັນຄົນກິນເຂົ້າໄວອີ່ຫຼີ ກິນແຕ່ແປັບດຽວເອງນະ. ແລ້ວກໍຈັກ ບາງຄົນບໍ່ມັກກິນຂອງທອດຂອງຫຍັງ ມັນເລີຍແບບວ່າບໍ່ຄ່ອຍອ້ວນເນາະ ແລ້ວກໍບໍ່ມັກກິນຈຸກໆຈິກໆຫັ້ນນະ. ກິນແລ້ວແບບວ່າກິນເຂົ້າເປັນກິດຈະລັກສະນະ ແລ້ວ ແລ້ວກໍແລ້ວ ແລ້ວກໍແລ້ວຫັ້ນນະ. ໂອເຄຄັບ ບາຍບາຍເດີຈ້າພີ່ນ້ອງ. ຍັງຫຼາຍຢູ່ ເຫັດປວກນາງນະ ຍັງເຕັມຕູ້ຢູ່ ທັງເຫັດປວກທັງປາ.